ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກະຊິມາປະສານງານຕໍ່ເລື່ອງທີ່ດິນເນາະພີ່ນ້ອງ. ເຊິ່ງມື້ວານນີ້ນາ ໄດ້ໄປຖາມເຈົ້າຂອງທີ່ດິນ ເພິ່ນບໍ່ຢູ່ເນາະ ເພິ່ນໄປເມືອງວ່າຊັ້ນຊະ ກະເລີຍນັດເພິ່ນມື້ເຊົ້າວັນນີ້ເນາະ. ເຊິ່ງມື້ເຊົ້າຫວ່າງຢ່ານີ້ ບ່າວພອນກະໄດ້ໄປຫາເພິ່ນ ເພິ່ນກະບອກວ່າອີກປະມານ 30 ນາທີເພິ່ນຈະມາເນາະ. ກ່ອນໄປຫາເບິ່ງທີ່ດິນ ກະແວະມາຫາທາງແມ່ນ້ອງໄກ່ທອງ ນ້ອງປຸ້ຍກ່ອນ. ສະບາຍດີ. ສະບາຍດີ. ເປັນຈັ່ງໃດ ໜາວບໍ່? ໜາວ. ຮູ້ສຶກວ່າອາກາດໜາວໆເນາະ. ໂດຍ. ເຊິ່ງມື້ວານນີ້ຮ້ອນແຮງໆ ພີ່ນ້ອງເອີຍ. ມື້ນີ້ກະຖືວ່າມີລົມພັດບີໆ ອາກາດໜາວ ອາກາດເຢັນໆນີ້ກະຖືວ່າໂອເຄເນາະ. ເຫື່ອເຮົາຈະບໍ່ອອກ ແລ້ວກະເສື້ອຜ້າກະຈະບໍ່ມີກິ່ນເຫື່ອນະພີ່ນ້ອງ. ເປັນຈັ່ງໃດລູກໆ ພາກັນໄປໃສເບິດແຫຼະ? ໄປໝົດແລ້ວ ໄປກ່ຽວເຂົ້າ. ລາວບໍ່ໄດ້ເມືອລູກຂ້ອຍ. ກະຄືນ້ອງນາງ ນ້ອງພອນນີ້ກະໄປຮັບຈ້າງກ່ຽວເຂົ້າ ກະນອນຢູ່ພຸ້ນເລີຍ? ໂດຍ. ກະຄືຍັງເຫຼືອ ຕອນນີ້ກະຍັງເຫຼືອນ້ອງປຸ້ຍ ນ້ອງໄກ່ທອງບໍ? ໂດຍ. ແລ້ວກະຜູ້ເປັນແມ່? ໂດຍ. ມື້ວານນີ້ວ່າຊິໄດ້ຜົນຕອບເນາະ. ໂດຍ. ເລື່ອງທີ່ດິນນັ້ນນະ. ກະຄືໄປຫາເພິ່ນສອງເທື່ອມື້ວານນີ້ເນາະພີ່ນ້ອງ. ເພິ່ນກະວ່າຍັງບໍ່ທັນໄດ້ມາແຕ່ເມືອງເນາະ. ມື້ນີ້ບ່າວພອນໄດ້ໄປ ກະຖືວ່າເພິ່ນກະຢູ່ເຮືອນເນາະ. ໂດຍ. ອີກປະມານ 30 ນາທີເພິ່ນຈະມາ. ເປັນຈັ່ງໃດຄວາມຮູ້ສຶກ? ຄວາມຮູ້ສຶກດີໃຈ. ຄວາມຮູ້ສຶກດີໃຈ. ດີໃຈ. ດີໃຈແຮງບໍ່? ໂດຍ. ດີໃຈ. ທີ່ຈະໄດ້ດິນເນາະ. ໂດຍ. ເຈົ້າໝັ້ນໃຈບໍ່ວ່າຊິໄດ້ດິນ? ໝັ້ນໃຈແຫຼະ. ໝັ້ນໃຈບໍ່? ໂດຍ. ເຊິ່ງໄປຖາມຈັກບ່ອນເກາະ ອັນເຈົ້າໄປຖາມເລື່ອງທີ່ດິນນະ ລອງເລົ່າໃຫ້ຟັງແດ່. ໄປຖາມດິນຫັ້ນວ່າບໍ່ຢາກຂາຍ ແຕ່ວ່າຂ້ອຍຫັ້ນຫຼາຍຄົນ. ເຈົ້າວ່າບ່ອນໃດເກາະ ອັນໄດ້ໄປຖາມແລ້ວເນາະ ບ່ອນນີ້ເນາະ? ໄປຖາມແລ້ວ. ບ່ອນເຮົາໄປເບິ່ງມື້ນັ້ນນະບໍ່? ໂດຍ. ເພິ່ນວ່າຈັ່ງໃດເກາະ? ລາວບໍ່ຢາກຂາຍ. ລູກລາວຫຼາຍ. ໂດຍ. ລູກຫຼາຍ ເພາະວ່າບໍ່ຢາກຂາຍດິນໂຕນີ້. ບໍ່ຢາກຂາຍໃຫ້ເຈົ້າ. ບໍ່ແມ່ນບໍ່ຢາກຂາຍ ແຕ່ວ່າຂ້ອຍຫັ້ນລູກຫຼາຍ ບໍ່ຂາຍໃຫ້. ອໍ ຂ້ອຍຊິແບ່ງໃຫ້ລູກ. ໂດຍ. ຊິເອົາໄວ້ໃຫ້ລູກແຫຼະນີ້. ບໍ່ເປັນຫຍັງເນາະ. ໂດຍ. ກະນີ້ແຫຼະ ລໍລຸ້ນເຈົ້ານີ້ເນາະພີ່ນ້ອງ ເຈົ້າທີ່ບ່າວພອນພາໄປເບິ່ງວານນີ້ແຫຼະເນາະ. ໂດຍ. ມີແຕ່ວ່າລໍເພິ່ນມາກ່ອນເນາະ. ເຈົ້າຄິດວ່າເພິ່ນຊິແບ່ງຂາຍໃຫ້ຢູ່ ເພິ່ນວ່າເນາະ. ໂດຍ. ແຕ່ວ່າລາຄານີ້ ເພິ່ນກໍວ່າມີເງິນສ່ຳໃດກໍເອົາສ່ຳນັ້ນເນາະ. ໂດຍ. ເພິ່ນແບ່ງເປັນແມັດເດ້ພີ່ນ້ອງ. ໂດຍ. ເພິ່ນແບ່ງເປັນແມັດ ໜ້າຈະໄດ້ຢູ່ດອກເນາະ. ໂດຍ. ກໍຕະດີໝັ້ນໃຈຊຸມເລະ ໃນເວີນໜຶ່ງຕໍ່. ໝັ້ນໃຈບໍ່ນ້ອງປຸ້ຍ? ຍັງບໍ່ໄດ້ໝັ້ນໃຈວ່າຊິໄດ້ຈັກວ່າ. ໝາຍເຖິງວ່າຊິມີເງິນຊື້ບໍ່ ຫຼືວ່າເຈົ້າຂອງດິນບໍ່ຂາຍໃຫ້? ໂດຍ. ທັງສອງຢ່າງເລີຍ. ໂດຍ. ແບບນັ້ນແຫຼະ. ຢ້ານເຈົ້າຂອງຫັ້ນບໍ່ຢາກຂາຍໃຫ້. ເທື່ອລະເຈົ້າຂອງຫັ້ນຢາກຂາຍໃຫ້ລະ ມັນເວົ້າເກີນໄປ ເຂົາວ່າມັນເວົ້າແພງ. ກໍຄືງົບໃນຊ່ອງຂອງບ່າວພອນນີ້ມີຜູ້ໃຈດີ ກໍຄືອ້າຍຄົນໜຶ່ງ ແຕ່ວ່າເພິ່ນບໍ່ປະສົງອອກນາມບໍ ຫຼືຈັ່ງໃດເນາະ ແຕ່ເພິ່ນກໍບໍ່ໄດ້ບອກລາຍຊື່ເນາະ. ໂດຍ. ເພິ່ນກໍສົ່ງເຂົ້າມາທາງລາຍເນາະພີ່ນ້ອງ. ເພິ່ນສົ່ງເງິນເຂົ້າມານະ ສາມຄັ້ງເນາະພີ່ນ້ອງ. ໂດຍ. ສາມຄັ້ງ ແລ້ວກໍທ່ານທີໜຶ່ງກໍຄືກັນ ທ່ານທີໜຶ່ງ ເອີຍ ທ່ານທີສອງເນາະ ທ່ານທີສອງກໍເພິ່ນຜູ້ທີ່ຊື້ອັນວິທະຍຸໃຫ້ນ້ອງລິນດາກັນຍາ ແລ້ວກໍໃຫ້ນ້ອງຕຸ້ຍຫັ້ນແຫຼະ. ແຕ່ວ່ານ້ອງຕຸ້ຍບ່າວພອນຍັງບໍ່ທັນໄດ້ມີໂອກາດເນາະ ຍັງບໍ່ທັນໄດ້ມີໂອກາດທີ່ຈະອັນໄປຫານ້ອງຕຸ້ຍຊື້ວິທະຍຸຫັ້ນແຫຼະ. ທ່ານນັ້ນແຫຼະເນາະພີ່ນ້ອງ ເພິ່ນກໍວ່າຢາກສົມທົບເຂົ້າມາຢູ່ເນາະ. ເພິ່ນກໍບອກວ່າໄດ້ດິນເມື່ອໃດ ຂ້ອຍກໍຊິສົ່ງເຂົ້າມາສົມທົບເນາະພີ່ນ້ອງ. ກໍຄືເພິ່ນຢາກໃຫ້ໄດ້ກວ້າງໆ. ໂດຍ. ນ້ອງໄກ່ທອງບໍ່ນະ? ໂດຍ. ເພິ່ນຢາກໃຫ້ໄດ້ກວ້າງໆ ເພິ່ນຢາກໄດ້ປະມານຈັກ 20 30 ໂດຍ. 20 30 ແມັດ ເພື່ອວ່າໃຫ້ຊຸມເຈົ້າມີການປູກຜັກປູກຫຍັງເນາະ. ໂດຍ. ຊຸມເຈົ້າກໍມັກບໍ່ປູກຜັກ? ໂອ້ຍ ແຮງມັກ. ແມ່ນບໍ່? ອັນນັ້ນແຫຼະ ຂ້ອຍວ່າດີໃຈ ວ່າດີໃຈ ຢາກດີໃຈວ່າຄັນໄດ້ດິນຫັ້ນກວ້າງໆຫັ້ນ ດີໃຈໂລດ ມີບ່ອນປູກຜັກ. ໂອ້. ຄືມັກເນາະ. ໂດຍ. ແຕ່ວ່າຢູ່ບ່ອນນີ້ມັນບໍ່ມີບ່ອນປູກ. ໂດຍ. ກໍເລີຍແບບອັນນັ້ນ ຄືມັກເນາະ. ມັກ. ດີໆ ໆ ແຕ່ວ່າຜົວຂ້ອຍຫັ້ນແຮງດຸ ຄັນໄດ້ດິນແລ້ວ ແຮງດຸ ເຂົາວ່າປູກ ແມ່ນບໍ່? ມັກແລ້ວ ຢາກປູກຜັກ ແລ້ວກໍມີນ້ຳມີໃນເນາະ. ໂດຍ. ມີເດີ່ນກໍກວ້າງ ລ້ຽງເປັດລ້ຽງໄກ່ໄປແລ້ວວ່າ. ໂດຍ. ແຕ່ເຈົ້າຫາຂາດໂອກາດ. ຢາກໄດ້ຢູ່ຂ້ອຍ. ຢາກລ້ຽງໄກ່ລ້ຽງເປັດຫັ້ນ ຢາກໄດ້ ໂອ້ ຂ້ອຍເສຍດາຍ. ເລື່ອງດິນ ຢາກໄດ້ ອັນ ມີເດີ່ນກວ້າງໆເນາະ ຈັກ 20 30 ນີ້ກະລ້ຽງໄກ່ຫຍັງນີ້ເນາະ. ໂດຍ. ໂອເຄ. ລ້ຽງອະລິເຮົາ. ຂ້ອຍມັກແຫຼະແບບນັ້ນ. ອໍ ຢາກໄດ້ແບບນັ້ນແຫຼະ ຢາກໄດ້. ແຕ່ວ່າເລື່ອງໄມ້ເຮືອນເພິ່ນນີ້ເນາະພີ່ນ້ອງ ເຊິ່ງມີ FC ຢູ່ຝັ່ງໄທແນະນຳມາວ່າ ໄມ້ຂອງລູກສາວເພິ່ນ ຖ້າວ່າຊິປຸກຈິງຈັງກະຕ້ອງໄປຖາມລູກສາວເພິ່ນອີກຄັ້ງ. ແຕ່ເຈົ້າໄດ້ຕົກຄຸຍກັນຂາດແລ້ວບໍ່ລະ? ໂດຍ. ຂາດແລ້ວເນາະ. ໂດຍ. ກໍສາມາດໃຫ້ອັນເພິ່ນໃຫ້ແມ່ແລ້ວ. ໂດຍ. ເພາະວ່າທີແລກນີ້ທາງລູກສາວຂອງເພິ່ນນີ້ກະ ເພິ່ນກະຫາເງິນ ຫາເງິນກໍເພື່ອຈະມາເຮັດເຮືອນໃຫ້ພໍ່ແມ່ຢູ່ເນາະ. ໂດຍ. ແລ້ວກໍນ້ອງໆຫັ້ນແຫຼະເນາະພີ່ນ້ອງ ແລະທີນີ້ແຫຼະ ເພິ່ນນະໄປໄດ້ຜົວກ່ອນ ແລ້ວເພິ່ນກະເອົາໄວ້ໃຫ້ແມ່ຫັ້ນແຫຼະ ປະສານ ໝາຍເຖິງວ່າເພິ່ນທຳໜ້າທີ່ເພິ່ນບໍ່ສຳເລັດເນາະ. ໂດຍ. ເພິ່ນໄດ້ຜົວກ່ອນຫັ້ນນະພີ່ນ້ອງ. ບໍ່ແມ່ນວ່າໄມ້ຂອງ ເພິ່ນກະຊິຊື້ໃຫ້ແມ່ເພື່ອຈະເຮັດເຮືອນ ແລ້ວກະເພື່ອຈະໃຫ້ນ້ອງໃຫ້ນຸ່ງຢູ່ຫັ້ນລະເນາະ. ໂດຍ. ຄວາມໝາຍກໍຖືວ່າເພິ່ນກະຄຸຍຕົກແຕກກັນແລ້ວເນາະພີ່ນ້ອງ. ຖ້າແມ່ນວ່າບໍ່ມີເງິນບໍ່ມີຄຳນີ້ ເຈົ້າຄິດວ່າຈັກປີເຈົ້າຊິໄດ້ຍໍເຮືອນເຈົ້າ? ຈັກແລ້ວ ບໍ່ໄດ້ເງິນບໍ່ໄດ້ຄຳ. ຄັນມີເງິນມີຄຳຫັ້ນ ບໍ່ຫຼາຍປີດອກ. ແຕ່ວ່າໃນຄວາມຄິດຂອງເຈົ້າ ເຈົ້າຫວັງວ່າຢາກໃຫ້ທັງນ້ອງປຸ້ຍກັບນ້ອງອານາງນີ້ໄປທຳງານ. ໂດຍ. ເພື່ອຈະມາປະສານເຮັດເຮືອນໂຕນີ້. ໂດຍ. ແຕ່ວ່າປີໃດຊິໃຫ້ເພິ່ນໄປ ໃນຄວາມຄິດເຈົ້າ? ຂ້ອຍຢາກໃຫ້ໄປປີນີ້ ປີນີ້ ກໍບໍ່ໄດ້ໄປ. ໂດຍ. ຢາກໃຫ້ຂຶ້ນໄປທຳງານຢູ່ວຽງນີ້ບໍ່? ໂດຍ. ໄປເບິດສອງບໍ່ ຫຼືໄປຄົນດຽວ? ໄປໝົດສອງແຫຼະ. ໄປເບິດສອງ. ໂດຍ. ບໍ່ມີເງິນມີຄຳ ທຸກຍາກ. ພໍໄດ້ປະສານງານເຮືອນໂຕນີ້ຕໍ່. ໂດຍ. ແຕ່ວ່າ ຊື້ຂຶ້ນມາເລີຍແຫຼະ ແບບວ່າໃນຂ້າງຮົ້ວນະ ຈົ່ງທາງບໍ? ແລ້ວກະປະມານຈັກແມັດ ເຈົ້າຊິຈົ່ງຮົ້ວນະ ຝາຮົ້ວນະ 2 ແມັດບໍ? ປະມານ ອໍ ເຮັດຫຍັງອັນນັ້ນ? ອໍ ອອກແລ້ວເນາະຊ່ວງນີ້. ອ້າຍກະເຂົ້າຄືກັນບໍ່ ໝ່ອງຂ້ອຍເຮັດນີ້. ບໍ່ນີ້ສົມມຸດວ່າ ບໍ່ແມ່ນເຮັດດິນນະນະ. ທາງມາກ້ອງຫັ້ນ ຍັງອອກຢູ່ບໍ່ດຽວນີ້? ມີຢູ່ໃສຂາຍ? ປາໂຕ ເປັນຕາຢາກແທ້. ແລ້ວກະເຮົາຈົ່ງໄປຫັ້ນ ແລ້ວເຮົາແທກມາຫາເຮົາ. ເປັນຕາແຊບເດ້ພີ່ນ້ອງ ບໍ່ພອນມັກແຈ່ວກິນ. ເພິ່ນເອົາມາຂາຍທຸກມື້ບໍ່? ເອີ ທຸກມື້. ໂອ້ ຄັກເດ້ຊັ້ນ. ຫັ້ນແຫຼະ ຈັ່ງວ່າ ສົມມຸດເດີ ຮົ້ວເນາະ ຮົ້ວນີ້ເນາະ ຈົ່ງທາງໃນຫວ່າງກາງ ໜັງເຂັນ ແລ້ວກະແທກມານີ້ ແທກມາຫາດິນເຮົານີ້ ແມ່ນບໍ່? ລືມຖືໂທລະສັບໄປກິນນະ ຢາກໃຫ້ເບິ່ງມຸມ. ອ້າວ ສະບາຍດີ ເດ້ ເຈົ້າຄືມາເວົ້າດັງແທ້. ມັນມືດ ມັນຍ້ອນແສງ. ມືດບໍ່? ໝ່ອງໃດໝ່ອງ ເດ້. ນີ້ ເພິ່ນຢາກຊ່ອຍເຫຼືອນີ້ ນີ້ເດ້ ເພິ່ນຊິຊື້ໃຫ້. ຂ້ອຍບໍ່ມີດິນຢູ່ດຽວນີ້. ຂໍນຳໄດ້ ຊິ ກໍຂໍນຳໄດ້. ໂອ້ຍ ກໍວ່າຊິຊື້ໜ້ອຍ ເພາະວ່າບໍ່ໄດ້ດອກ ປຸກເຮືອນບໍ່ໄດ້ ປຸກດູ. ກໍຊື້ສ່ຳເງິນນີ້ແຫຼະ ເພິ່ນຊິຊ່ອຍເຫຼືອ ຊ່ອຍເຫຼືອຄົນບໍ່ມີດິນນີ້ ປະມານ 15 ແມັດ ເຈົ້າຊິຂາຍເບິດ ເຂົາບໍ່ໄດ້ຂາຍໄດ້. ບໍ່ ອັນນັ້ນນະ ຂາຍເປັນແມັດກະເລບໍ່? ແມັດກະເລກະແມັດລະລ້ານ. ແມັດກະເລນີ້ມັນແມັດລະລ້ານໄດ໋ ລາວເວົ້ານະ. ຕົກລົງຂາຍໄປສ່ຳນັ້ນບໍ່? ຄັນວ່າຕົກລົງແລ້ວກໍຊິໄປແທກໃຫ້ລະ. ເຄິ່ງມັນຊິເທົ່າໃດນະ ມັນກໍ ຂ້ອຍກໍບໍ່ໄດ້ແທກຄືກັນ. ບໍ່ ມັນກໍກວ້າງເຕີບ ກວ້າງເຕີບ. ມັນກວ້າງເຕີບເນາະ ມັນແຫວ່ ມັນແງກໄປນະ. ແມ່ນໆໆ. ກໍແທກຕາມແມັດນັ້ນລະ. ມັນເປັນດິນສາມຫຼ່ຽມ. ບໍ່ ເອົາແຕ່ສ່ຳນັ້ນ ແຕ່ໜ້າທາງໄປປະມານ 18 ແມັດບໍ່ ຄື 15. ຄືຄວາມ ສົມມຸດວ່າທາງເລິກຫັ້ນນະ. ແລ້ວແຕ່ຈຳນວນເງິນນະນະ ສົມມຸດວ່າຕົກລົງກໍໄດ້ວ່າແມັດກະເລນີ້ແມັດລະລ້ານເນາະ ແລ້ວກໍຈະແທກຕາມເງິນ. ໂດຍ ຄວາມໝາຍ ໂດຍ ກໍບໍ່ເກີນ 20 ດອກ ໝາຍເຖິງ. ໂດຍ ໂດຍ. ແຕ່ກໍຢາກໄດ້ເພິ່ນພໍແບບວ່າປຸກເຮືອນແດ່ ແລ້ວກໍພໍມີສວນເລັກນ້ອຍທາງຫຼັງທາງຫຍັງປະມານນີ້. ໂດຍ ໂດຍ ໂດຍ. ເອົາໄປແທກຕົວຈິງເນາະ ແທກຕົວຈິງເນາະ. ເອົາເນາະພີ່ນ້ອງ ຕອນນີ້ກໍກັບມາບ່ອນສະຖານທີ່ດິນນີ້ອີກຄັ້ງເນາະ ກໍຄືເຈົ້າຂອງທີ່ດິນເພິ່ນນະ ເພິ່ນຈະເອົາແມັດມາແທກເບິ່ງເນາະພີ່ນ້ອງ ຢາກຮູ້ວ່າເຂດໃດຫາເຂດໃດກວ້າງປານໃດຫັ້ນນະເນາະພີ່ນ້ອງ. ໄປເລາະເບິ່ງອີກຄັ້ງກ່ອນ. ໄປ. ເດ້ ເພິ່ນມາພໍດີເນາະພີ່ນ້ອງ. ໄດ້ແລ້ວບໍ່ແມັດ? ໄດ້ແລ້ວ ແທກເບິ່ງດູນະ. ຮະ ແທກແຕ່ໜ້າທາງ ບໍ່ຢາກອັນ ຄັນວ່າອັນນັ້ນຊິຈົ່ງທາງໄວ້ບ່ອນນີ້ ເລາະຫົວ. ກໍຈົ່ງທາງແຫຼະ ແຕ່ຂ້າທາງປະມານມັນລົງລົດໄຖນີ້ ປະມານ 3 ແມັດພຸ້ນແຫຼະ ຈົ່ງທາງ. ບໍ່ຮອດ. ບໍ່ຮອດບໍ່? ຈົ່ງບໍ່ຮອດ ລົງລົດໄຖບໍ່? ບໍ່ຮອດ ລົດໄຖ. ລອງເບິ່ງ ປະມານນີ້ເນາະ 2 ແມັດ. ຈັກແມັດນີ້? ອັນນັ້ນມັນເລີຍແລ້ວພີ່ 2 ແມັດຢູ່ພີ່ 200 ນະ. ກາຍແລ້ວ. ຊ່ຳນັ້ນກໍລົ້ມຫາ ປະມານຊ່ຳນີ້ແຫຼະ. 2 ແມັດກໍລົ້ມແຕ່ລົດອີແຕນເນາະ. ໂດຍ. ປະມານ 2 ແມັດເຄິ່ງ. 2 ແມັດ 50 ແມ່ນ ກໍພໍດີຖີກລົດຈັກໄດ້. 2 ແມັດ 50 ນີ້ໆ ແມ່ນ. ກໍອັນນີ້ຄືເພິ່ນຊິຈົ່ງທາງເນາະ ເພິ່ນຊິສະຫຼະດິນ ເພິ່ນຈົ່ງທາງໄປນີ້ເນາະພີ່ນ້ອງ ປະມານ 2 ແມັດ 50. ຄືບໍ່ປັກນີ້ ເປັນແພງຢູ່ບໍ່? ບໍ່ຢາກເປັນປານໃດເດີ. ທີ່ ເຮົາກໍບວກເຂົ້າໄປ 2 ແມັດເຄິ່ງ ກັບກະແທກໃຫ້ເພິ່ນເລີຍ. ບໍ່ແລ້ວເຮົາ ເອົາມາໄປໂລດ ເອົາມາໄປໂລດ. ໄມ່ໃຊ່ລະ 2 ແມັດ 50 2 ແມັດ 60 2 ແມັດ 40. ນີ້ໄດ້ 50 ໃນມືເຈົ້າ. ມາພີ່ ມາຈັບໃຫ້ຂ້ອຍແດ່ ຂ້ອຍຊິອັນນັ້ນ ມາຈັບ ຈັບນີ້. ນີ້ 2 ແມັດ 50 ຕົວນີ້. ນີ້ ປະມານນີ້ເນາະ. ໂອເຄ ອັນນີ້ຄືເພິ່ນຊິຈົ່ງທາງເນາະ ກໍຖືວ່າລົ້ມລົດໄຖເນາະພີ່ນ້ອງ ແລ້ວກໍຊິແທກຈາກນີ້ໄປເນາະບັດນີ້. ແມ່ນ. ເອົາມາບັດນີ້ ອັນນີ້ຄືຈົ່ງທາງ ແທກຈາກນີ້ໄປ. ບໍ່ ກະວ່າສ່ຳໃດມັນສຸດສະສ່ຳນັ້ນແຫຼະລູກ. ເຈົ້າກໍໄປໃຫ້ມັນຊື່ແດ່ນາງ ເຈົ້າຊິລ້ຽວຫຍັງ ໄປໃຫ້ມັນຊື່ນະ. ເອົ້າ ແມັດ ແມັດສັ້ນ. ບໍ່ ເຮົາແທກແລ້ວເຮົາຈຸດມ້ຽນເອົາຈັກແມັດ ແຕ່ຂານີ້ໄປນັ້ນແລ້ວກະໝາຍ ແລ້ວກະແທກຕົວນັ້ນໄປ. 4 ແມັດ 50 ຕົວນີ້ນະ ໄມ່ໄດ້ແຕ່ 4 ແມັດ 50. ແມັດຕົວນີ້ຫະບໍ່? ມັນສັ້ນ. ແມັດ ອັນນີ້ເປັນແມັດຂອງ ໜ້າຈະຂອງຈີນເນາະ. ແມ່ນ. ທີ່ເພິ່ນ ມັນ ທີ່ຈິງຕົວເລກມັນ ເອົາຕົວເລກນ້ອຍ 4 ແມັດ 50 ເທົ່ານີ້ເນາະ. ມັນຍາວ ເຂົາເຈົ້າເອົາໄປ. ຍັງມາພີ່ ໃສ່ອີກ 4 ແມັດ 50 ກໍເປັນ 9 ແມັດ. ໄລ່ໄປ. ຂີດແມ່ນ ຜູ້ຊິມາແທກນີ້ກໍບໍ່ເປັນ ຜູ້ຊາຍຢູ່ ຜູ້ຊາຍຢູ່ຍັງໄຄ ເອົາໄມ້ແລ້ວກໍຂີດໄປນຳ ຂີດອັນ ຂີດຂີ້ດິນນະ. ໂອເຄ 9 ແມັດແລ້ວເນາະ. ກໍ 9 ແມັດ ທາງຕົວນັ້ນພຸ້ນແຫຼະ. ອ້າວ ໂອເຄ. 13 ແມັດເຄິ່ງ. ກີບ ກີບອັນນີ້ ໂອ້ຍ ມາພີ້ນະ ຈະລ້ຽວ ລ້ຽວແພງ ເອົາມັນຊື່ໂລດ 3 ແມັດເຄິ່ງ ກໍເອົາອີກ ພໍປະໜ້ອຍ ຕື້ໜ້ອຍ ຂາຍ ເຈົ້າກໍເອົາຫຍັບເຂົ້າມາ 13 ແມັດເຄິ່ງ ແລ້ວກໍເອົາຫຍັບເຂົ້າມາແມັດນະ ຕູດມາ ຕູດມາ 13 ແມັດເຄິ່ງບໍ່ ຮອດນີ້ບໍ່? ແມ່ນ ເອົາຮອດ 9 ແມັດແລ້ວມາບວກອີກ 4 ແມັດ ລ້ຽວໃຫ້ມັນເຄິ່ງ ຕັດຕົ້ນໄມ້ເນາະ 3 ແມັດເຄິ່ງຮອດນີ້ ຮອດນັ້ນລະ 13 ແມັດເຄິ່ງ ຮອດຂ້ອຍນີ້ ແລ້ວກະເອົາຫຍັງປະມານຈັກແມັດ 15 ແມັດ ງ່າຍໆ ອັນ ຄືເຈົ້າແບ່ງເທົ່າໃດກໍໄດ້ບໍ່? ໃນໃຈຂ້ອຍກໍຢາກໄດ້ກວ້າງ ກໍໄດ້ ບໍ່ ບໍ່ ຢາກຄານນີ້ແຫຼະ ເພາະວ່າ ບໍ່ ໃນໃຈຂ້ອຍຢາກໄດ້ອັນ 20 ຄູນ 20 ໄດ້ບໍ່? ຫຼືວ່າທາງໜ້າ 15 ໃຫ້ມັນຍາວທາງຫຼັງ ປະມານນີ້ ແມ່ນ ຫຼືວ່າແບບໃດ? ຖ້າເຈົ້າບໍ່ຢາກແບ່ງສຸດທາງ ກໍຄ້າຍໆແບບເອົາທາງໜ້ານີ້ຈັກ 15 ຫຼື 20 ທາງຫຼັງນີ້ຈັກ 30 ເພາະວ່າຕອນນີ້ນະ ອັນນີ້ມີງົບຢູ່ 20 ລ້ານນະ 20 ລ້ານ ຊິໃຫ້ທາງຫຍັງ ທາງຍາວນີ້ ທາງໜ້າທາງນີ້ 15 ທາງຫຼັງນີ້ 20 ແມັດບໍ່? ເປັນແບບນັ້ນບໍ່? ສ່ຳນັ້ນແລ້ວ ຕົວນີ້ຫາ 13 ແມັດເຄິ່ງ ແລ້ວກໍແທກຕົວນີ້ ເອົາເນາະພີ່ນ້ອງ ກໍຄືສະຫຼຸບແລ້ວກໍເພິ່ນຫາຢາກແບ່ງຂາຍເນາະ ກໍຄືໜ້າທາງນີ້ 15 ແມັດເນາະ ແມ່ນ ຄວາມກວ້າງ ແລະຄວາມຍາວນະ ເພິ່ນຊິແບ່ງໃຫ້ປະມານ 25 ແມັດ 25 ແມັດ ແຕ່ລາຄາເທົ່າໃດເກາະ? 30 ລ້ານ ໄດ້ 30 ລ້ານ ແມ່ນ ສຳວ່າປັນໃຫ້ເພິ່ນຢູ່ນະ ປົກກະຕິຫັ້ນນະ ກໍບໍ່ຢາກຂາຍປານໃດໜ້າທາງ ຢາກຂາຍພຸ້ນແຫຼະ ທາງຫຼັງພຸ້ນແຫຼະ ເພິ່ນບໍ່ມັກ ເພິ່ນຢ້ານບໍ່ມີທາງທ່ຽວ ປົກກະຕິຫັ້ນ ເຮົາກໍເສຍດາຍ ຄືສາລາບໍ່ມີ ກໍຄືເຮົາບໍ່ມີຫັ້ນແຫຼະ ປັນກັນຢູ່ ເນາະ ກໍຄືໜ້າທາງນີ້ກໍຄືບໍ່ໄດ້ໜ້າທາງຈາໄດ້ເນາະ ຕ້ອງເວັ້ນໄລຍະເສົາໄຟນີ້ແມ່ນບໍ່? ເອົາເປັນຫຼັກ ເຂດແດນທາງ ແມ່ນໆ ເອົາຕາມເສົາໄຟ ແມ່ນ ໝາຍເຖິງເອົາຕາມທີ່ເຮົາເສຍພາສີເດ້ພີ່ນ້ອງ ແຕ່ບໍ່ໄດ້ກວມຫຼັກໄຟເດ້ ຫຼັກໄຟນີ້ຈະຢູ່ນອກ ແຕ່ເຮົາກໍ ແມ່ນ ແທກເຂົ້າມາ ແມ່ນ 25 ແມັດ 25 ແມັດຄູນ 15 ເພິ່ນຢາກໄດ້ 30 ລ້ານນະພີ່ນ້ອງ ປັນໃຫ້ຢູ່ ບໍ່ຫຼາຍກໍທາງຫຼັງຈັກ 30 ກໍບໍ່ໄດ້ເນາະ ຈັກ 5 ແມັດ ມັນກໍຢາກເກີນນະ ຖ້າເວົ້າ ຫຼຸດບໍ່ໄດ້ ຫຼຸດບໍ່ໄດ້ ຄັນຫຼຸດໄດ້ກໍ ມັນເພາະວ່າມັນຊື້ແພງແຫຼະຕອນນັ້ນກໍດີ ຊື້ເທົ່າໃດຕອນນັ້ນ? ໂອ້ ຄືວ່າສະໄໝກ່ອນເນາະ ສະໄໝກ່ອນເຮົາກໍຊື້ຫຍັບອອກ ຫຍັບອອກ ຊື້ມັນຫຼາຍເທື່ອຊື້ວ່າຊັ້ນ ກະຈຸດບໍ່ໄດ້ ປະມານມົ້ງຊ່ຳນີ້ ແຕ່ກີ້ຫັ້ນ 60,000 ໄດ້ຊື້ ນີ້ແຕ່ຄ່ານີ້ແຫຼະ ຄ່ານີ້ລົງໄປພຸ້ນ 60,000 ອັນນີ້ປັນໃຫ້ລາວຊື່ໆ ວ່າຊັ້ນ ເອົາ ໂອເຄເນາະ ກໍມີແຕ່ວ່າມື້ໃໝ່ເນາະ ຖ້າວ່າຊິຕົກລົງຊື້ ແລ້ວກໍຊິໄດ້ໄປຫາອີກຄັ້ງເນາະ ໄດ້ ແຕ່ວ່າເລື່ອງວັດທົງວັດແທກນີ້ກະ ເຈົ້າຂອງດິນລາວວ່າເສຍຕາມປົກກະຕິ ເສຍນຳກັນ ເສຍນຳກັນບໍ່? ແມ່ນ ສົມມຸດວ່າ 700,000 ກໍຄົນລະ ຄົນລະເຈັດ ເອີຍ ບໍ່ແມ່ນ ຄົນລະ 350,000 ເສຍນຳກັນຄ່າວັດແທກ ແມ່ນ ຄືຢູ່ຕັ້ງຫຼາຍຄືກັນໃນບ້ານນີ້ແຫຼະ ອໍ ຜູ້ຊື້ກັບຜູ້ຂາຍຫັ້ນ ເສຍນຳກັນເນາະ ເສຍນຳກັນ ອັນນີ້ຄືຄ່າວັດແທກນະພີ່ນ້ອງເນາະ ເອົາ ສະຫຼຸບແລ້ວກໍຄືເພິ່ນຈະແບ່ງຂາຍ 15 ທາງໜ້າ ທາງຍາວ 25 ເນາະ ແມ່ນ ໃນລາຄາ 30 ລ້ານນະພີ່ນ້ອງ ຊຶ່ງ 30 ລ້ານກໍຕົກຢູ່ເປັນເງິນບາດເທົ່າໃດລະ? ລອງຫານເບິ່ງ 30 ລ້ານ ກໍໄລ່ເລດມາດຕະຖານເນາະ ເພື່ອນັ້ນກໍ 650 ເນາະພີ່ນ້ອງ 657 ແຕ່ເທົ່າໃດ ຫຼືວ່າເທົ່າໃດ ເທົ່າໃດ ຕາມລາວກໍໄດ້ 40,000 ປາຍ 46,000 40,000 ກວ່າບາດພີ່ນ້ອງເອີຍ 46,000 ເທົ່າໃດ 650 46,000 47,000 ເອົາ ດຽວມື້ຕົກລົງກໍຊິບອກອີກທີເດີ ໂດຍ ແຕ່ວ່າສະຫຼຸບແລ້ວຂາຍເນາະ ຂາຍ ກໍ 15 ຄູນ 25 ເນາະ ແມ່ນ ກໍຕາມນີ້ແຫຼະເນາະພີ່ນ້ອງ ແຕ່ເພິ່ນກໍຈົ່ງທາງເນາະ ຈົ່ງທາງ ແທກທາງເຂົ້າມາ ເພິ່ນຈົ່ງໃຫ້ແບບທາງປະມານ 2 ແມັດ 50 ກໍພໍດີລົມລົດອີແຕນ ແລ້ວກໍລົດກະບະກໍລົມຢູ່ ແຕ່ເວລາພີກກັນກໍຕ້ອງສະຫຼຽງໄປສະຫຼຽງມາແຫຼະເນາະ 2 ແມັດ 50 ຕາມດິນນະ ແທກແຕ່ທາງ ຕາມດິນນະ 2 ແມັດ 50 2 ແມັດ 50 ເລາະໄປນີ້ແຫຼະ ເລາະລົງພຸ້ນເລີຍ. ເອີ ທາງໜ້າທາງ ຄັນສົມມຸດວ່າມັນຫຍັບໄປ ແຕ່ວ່າຢູ່ພຸ້ນກໍມີນາຄົນບໍ່? ມີ. ມີຮອດເຊເລີຍ. ສະແດງວ່າເຈົ້າກໍຊິເຮັດທາງໄປເນາະ. ແມ່ນ. ເບື້ອງນັ້ນດິນໃຜເບື້ອງນັ້ນ? ເບື້ອງນັ້ນດິນເຂົາເຈົ້າ. ດິນພີ່ນ້ອງບ່າວຫຼ້າແມ່ນບໍ່? ນ້ອງບ່າວຫຼ້າຕ່າງຫາກ ຢູ່ ໂອ້ ຢູ່ສ່ວນນັ້ນອີກ. ແມ່ນ. ທາງນີ້ຫັ້ນດິນຂອງບ້ານທັງຫຼາຍ. ມັນກໍຫຼາຍເຈົ້ານະ. ຫຼາຍເຈົ້າເນາະ. ແມ່ນ. ທາງນີ້ກໍຫຼາຍເຈົ້າຄືກັນ ແຕ່ ຊື້ຕໍ່ມືກັນເນາະ. ຊື້ຕໍ່ ແຕ່ວ່າຄັນບໍ່ແມ່ນໜ້າທາງຢູ່ທາງນັ້ນນະ ກໍຊິຖືກຢູ່. ເພິ່ນບໍ່ຢູ່ ຢ້ານຜີບໍ່? ກໍຄືເພິ່ນແຫຼະ ມາຫາເຫັດຫາຫອນແຖວນານີ້ກໍດີ. ຫາເຫັດ ຫາຂຸດຈິຫຼໍ່ ມີແຕ່ໃຫ້ຢູ່ປ່າ ຍຸງ ໂອເຄ ໄປກັດຈົນຊິຕາຍ. ເອົາ ດຽວມື້ຕົກລົງຊິບອກອີກທີເດີ. ໂດຍ ບໍ່ເກີນມື້ອື່ນມື້ຮືດອກ. ໄດ້ ຂອບໃຈຫຼາຍໆ.